ແບບວ່າບ້ານນ້ອງອອນໂຄດວິກິດເລີຍ ນ້ອງອອນເວົ້າຄວາມຊື່ ທີ່ນ້ອງອອນຍິ້ມແຍ້ຄືສິງໂຕ ນ້ອງອອນບໍ່ຮູ້ຊິເຮັດຈັ່ງໃດເນາະ ຄືນ້ອງອອນເວົ້າຄວາມຊື່ ໄລ່ໆກໍບໍ່ພໍ 50 ຫຼັງຄາເຮືອນ ມີຄົນໄລ່ບໍ່ 50 ປາຍ 60 ຄົນຢູ່ບ້ານເນາະ ໃກ້ນັ້ນເຂົາເຈົ້າໄປໄທເບິດ ເພາະວ່າເສດຖະກິດແນວນີ້ຈັກຊິຢູ່ໄດ້ຈັ່ງໃດເນາະ ມັນເຮັດໃຫ້ຄົນແຫ່ໄປທຳງານຢູ່ຝັ່ງໄທຫຼາຍຂຶ້ນ ປົກກະຕິເນາະ ກາບສະບາຍດີ ສະບາຍດີ ສະຫວັດດີເດີ ມື້ນີ້ມາຢູ່ກັບຊ່ອງເສືອແດງເນາະ ເສືອແດງແບບວ່າແຮ່ງບໍ່ທັນເລີຍເນາະ ເຫັນ FC ຄອມເມັນມາຫຼາຍ ເສືອແດງ ເສືອແດງ ນ້ອງອອນກໍເລີຍມານຸ່ງອີກເສືອແດງ ນີ້ ມື້ນີ້ນ້ອງອອນກໍມາແບບສະໄຕສະກອຍນະເນາະ ສະກອຍ ບໍ່ແມ່ນ ສະໄຕແບບຫວານໆເນາະ ສະໄຕໄວລຸ້ນແດ່ຈັກໜ້ອຍເນາະ ທຸກຄົນກໍຝາກຕິດຕາມຊ່ອງສາວເສືອແດງເດີທຸກຄົນ ນ້ອງອອນກໍອ່ານຄອມເມັນໜຶ່ງ ນ້ອງອອນພາອ້າຍໄປເບິ່ງວິວນ້ຳເຊແດ່ ມື້ນີ້ນ້ອງອອນກໍຊິພາທຸກຄົນລົງໄປເບິ່ງນ້ຳເຊທີ່ເຮັດໃຫ້ປາຕາຍເນາະ ມັນເກີດເປັນກົດປາຕາຍອີ່ຫຍັງຫັ້ນນະທຸກຄົນເນາະ ນ້ອງອອນກະມີເລື່ອງຢາກຖາມ FC ທຸກຄົນເນາະ ລະຫວ່າງ ອີ່ຫຍັງໂຍ ເປັນຕາຢ້ານ ລະຫວ່າງສາວຂະເໝນກັບສາວລາວ ອ້າຍ FC ທາງຝັ່ງໄທວ່າສາວໃດງາມກວ່າກັນເນາະ ຄອມເມັນມາບອກນ້ອງອອນແດ່ເດີທຸກຄົນ ສາວຂະເໝນເນາະ ນ້ອງອອນເຂົ້າໄປສ່ອງເຂົາ ສາວຂະເໝນເຂົາມັກເວົ້າໃຫ້ໄທຫຼາຍໆເນາະ ນ້ອງອອນກໍໄປສ່ອງເຂົາເຈົ້າເບິ່ງ ແຕ່ວ່າເຫັນຫຼາຍຄົນກໍມັກຖາມ ສາວຂະເໝນກັບສາວລາວ ຜູ້ບ່າວທາງຝັ່ງໄທຊິເລືອກໃຜເດ ເຂົາວ່າ ສາວຂະເໝນ ສາວຂະເໝນປາກຈັດ ແຕ່ສາວລາວປາກຫວານເດີ ຊິບອກໃຫ້ ສາວຂະເໝນອາດຊິເວົ້າຈັດໆ ດ່າເກັ່ງເນາະ ແຕ່ວ່າສາວລາວປາກຫວານເວົ້າມ່ວນເນາະ ແລ້ວກະຂອບໃຈ FC ທຸກຄົນຫຼາຍໆ ມື້ນີ້ນ້ອງອອນກໍຊິພາທຸກຄົນເລາະເບິ່ງວິວນະ ຍາມແລງເນາະ ນ້ຳເຊເນາະ ນ້ຳເຊ ຫຼາຍຄົນກໍຖາມມາວ່າ ທາງເຂົ້າບ້ານນ້ອງອອນມາທາງໃດ ທາງໃດເນາະ ນ້ອງອອນຊິບອກວ່າ ຄັນແມ່ນ FC ທາງຝັ່ງໄທມາ ແມ່ນມາທາງວັງເຕົ່າຊ່ອງມິກເນາະ ວັງເຕົ່າຊ່ອງມິກ ແລ້ວກໍມາທາງປາກເຊ ປາກເຊ ແລ້ວກໍຂີ່ລົດມາທາງເລກທີ 16 ເນາະ ສະໜາມບິນ ກໍຂີ່ມາເລີຍເນາະ ທາງເຂົ້າແມ່ນນາຫຼົງນາລັກ ຂີ່ທາງເຂົ້ານາຫຼົງນາລັກ ແລ້ວກໍເຂົ້າມາ ກໍມີອ້າຍອັນນັ້ນເດ ລາວມາຫຼິ້ນນຳ FC ທາງຝັ່ງໄທ ຈົນມາຮອດບ້ານຮອດເຮືອນນ້ອງອອນເລີຍເນາະ ແຕ່ວ່ານ້ອງອອນບໍ່ໄດ້ຖ່າຍຄລິບຫຼາຍ ເພາະວ່າອ້າຍເພິ່ນມາກໍຈົນ 9 ໂມງ 10 ໂມງ ແລ້ວກໍຕອນແລງເພິ່ນກໍເມືອເນາະ ເພິ່ນຢູ່ປະມານ 2-3 ຊົ່ວໂມງເພິ່ນກໍເມືອເນາະ ນ້ອງອອນກໍເລີຍບໍ່ໄດ້ໄດ້ຄລິບອີ່ຫຍັງນຳອ້າຍເພິ່ນຫຼວງຫຼາຍເນາະ ກໍຂອບໃຈອ້າຍເພິ່ນທີ່ມາຢ້ຽມມາຢາມນ້ອງອອນສາວລາວໃຕ້ເດີ ມື້ນີ້ນ້ອງອອນສາວລາວໃຕ້ກໍຊິພາທຸກຄົນໄປເລາະເບິ່ງນ້ຳເຊທີ່ເຮັດໃຫ້ປາຕາຍເນາະ ແບບວ່າຄັນຝົນມັນຕົກສ່ຳຈັກສີ່ຫ້າເທື່ອ ເຈັດແປດເທື່ອນີ້ ມັນຄືຊິດີຂຶ້ນເນາະ ອັນນີ້ຝົນມັນບໍ່ຄ່ອຍຕົກເນາະທຸກຄົນເນາະ ກໍຝາກທຸກຄົນເຂົ້າໃຫ້ກຳລັງໃຈນ້ອງອອນສາວລາວໃຕ້ແດ່ເດີທຸກຄົນ ເຫັນວ່ານ້ອງອອນຕິງຕອງບ້າບໍ ກະຄືວ່າເນາະ ຢ່າລືມຄຳຖາມນ້ອງອອນເດີ ລະຫວ່າງສາວຂະເໝນກັບສາວລາວ ອ້າຍເລືອກໃຜ? ສາວຂະເໝນດ່າເກັ່ງເດີ ແຕ່ວ່າສາວລາວດ່າບໍ່ເກັ່ງເດີ ມີແຕ່ປ່ອຍເກັ່ງຊື່ໆ ວ່າຊັ້ນ ບໍ່ແມ່ນເນາະ ເວົ້າໄປ ສາວຂະເໝນກະ ເພິ່ນກະເປັນຕາຮັກຕາແພງແບບເພິ່ນເນາະ ນ້ອງອອນກະເຂົ້າເບິ່ງຄລິບເພິ່ນມັກເວົ້າໃຫ້ຝັ່ງໄທວ່າ ອີ່ຫຍັງຄົນໄທມັກໄປທຸບໄປຫຍັງຂອງພວກເພິ່ນອີ່ຫຍັງຫັ້ນນະ ນ້ອງອອນກະເບິ່ງມາຕະຫຼອດເນາະ. ດຽວນ້ອງອອນຊິພາທຸກຄົນເລາະວິວ ເບິ່ງວິວນ້ຳເຊເນາະ ບັນຍາກາດຍາມແລງໆເນາະທຸກຄົນ ອາກາດກໍຮ້ອນໆເນາະ ບ້ານນ້ອງອອນ ຮ້ອນແທ້ຮ້ອນ ບ້ານນ້ອງອອນ ແຕ່ກີ້ຜົມຍາວພຽງພີ້ເນາະ ນ້ອງອອນກໍຈະຕັດຜົມອອກ ເພາະວ່າມັນຮ້ອນຫຼາຍ ຮ້ອນແທ້ຮ້ອນວ່າ ພັດລົມເຮົາເປີດໄປເປີດມາຈົນແບບວ່າ ຈົນເປັນອາຍເລີຍ ອາຍຄວາມຮ້ອນ ພັດລົມກໍຍັງຮ້ອນເນາະ ຄັນມີແອຕິດຄືເຂົາຄືຊິດີເນາະ ແອ ຄັນຊິຊື້ແອກໍບໍ່ມີເງິນເນາະ ຊື້ແອມາຕິດໃຫ້ນ້ອງອອນແດ່ເດີທຸກຄົນ ແຕ່ຄັນຊື້ມາກໍບໍ່ມີເງິນຈ່າຍຄ່າໄຟອີກ ບໍ່ຕ້ອງຊື້ມາກໍໄດ້ເນາະ ເວົ້າຫຍອກຊື່ໆເນາະ ໂອ້ ຈັກໜ້ອຍກໍຮອດວັນເກີດນ້ອງອອນແລ້ວເນາະ ນີ້ກໍວັນທີ 17 ທີ 18 ກໍຍັງເຫຼືອອີກ 10 ປາຍມື້ກໍຮອດວັນເກີດນ້ອງອອນສາວລາວໃຕ້ເນາະ ນ້ອງອອນເກີດວັນທີ 5 ເດືອນ 6 ເນາະ ປີ 1997 ເນາະ ອາຍຸນ້ອງອອນກໍຫຼາຍແລ້ວເນາະ ໄປ ນ້ອງອອນພາທຸກຄົນເລາະເບິ່ງເລີຍເນາະ. ນີ້ເນາະທຸກຄົນ ເປັນທາງລົງນ້ຳເຊທາງບ້ານນ້ອງອອນເນາະ ອູ້ ສຽງນົກກໍຮ້ອງເນາະ ສຽງນົກ ສຽງແມງອອກແມງອີບເນາະ ນີ້ນ້ຳເຊກໍເລີ່ມຂຸ້ນເນາະ ເພາະວ່າຝົນຕົກມື້ຊືນນີ້ເນາະ ຝົນ ຝົນຕົກວານນີ້ແມ່ນນະ ວານນີ້ມື້ຊືນນີ້ ຝົນຕົກເດ້. ນ້ອງອອນພາທຸກຄົນເບິ່ງບັນຍາກາດຍາມແລງໆເລີຍ ກະບໍ່ແລງດອກ ກຳລັງ 4 ໂມງເນາະ. ນ້ອງອອນກະມາກັບໝາໂຕໜຶ່ງເນາະ ໄປໃສກະໄປນຳເນາະ ໝາເນາະ. ນີ້ເຂົາເຈົ້າເອົາເຮືອຂຶ້ນມາເນາະ ເຂົາເຈົ້າເອົາຂຶ້ນມາແບບວ່າເອົາມາຢານະ ເອົາຂີ້ຊີ້ຢາ. ນີ້ເຂົາຮ້ອງຂີ້ຊີ້ເນາະທຸກຄົນ ຂີ້ຊີ້ ມັນບໍ່ທັນໄດ້ແຫ້ງປານໃດເນາະ. ຊິແມ່ນເຂົາຢາໄດ້ບໍ່ 2-3 ວັນ ກຳລັງເລີ່ມແຫ້ງເນາະ. ຢາເພາະວ່າບໍ່ໃຫ້ມັນຮົ່ວເນາະ ເອົາຂີ້ຊີ້ຢາ. ອັນນີ້ກະເປັນເຕົາເນາະ ແຕ່ມັນໂຍດແລ້ວ ຈັກໜ່ອຍກະນ້ຳຖ້ວມແລ້ວເນາະທຸກຄົນ. ນີ້ທຸກຄົນເດີ ນ້ອງອອນພາເບິ່ງບັນຍາກາດນະ ມັນອາດຊິບໍ່ງາມປານໃດເນາະ ບັນຍາກາດນ້ຳເຊນ້ຳຊັນເນາະທຸກຄົນ. ໂອ້ເນາະ ນ້ອງອອນກະຢາກລົງອາບນ້ຳເຊເນາະ. ນ້ອງອອນກະເປັນຄົນໜຶ່ງທີ່ມັກອາບນ້ຳເຊ ແຕ່ວ່າມັນອັນນັ້ນເນາະ ເຂົາປະກາດບໍ່ໃຫ້ອາບນ້ຳເຊເນາະ ຈົນກວ່າຊິຮອດພຸ້ນແຫຼະ ຝົນຕົກຫຼາຍ ນ້ຳຂຶ້ນພຸ້ນເນາະ ເຂົາເຈົ້າຈັ່ງຊິໃຫ້ອາບເນາະ. ຕອນນີ້ເຂົາເຈົ້າບໍ່ໃຫ້ອາບເນາະ. ເບິ່ງທຸກຄົນ ເບິ່ງບັນຍາກາດ ທາງພາກເບື້ອງນັ້ນມັນຊິຮົ່ມເນາະ ທາງພາກເບື້ອງນ້ອງອອນມັນຊິແດດເນາະ. ອັນນີ້ເປັນເຮືອກະຟຸຍເນາະ ທາງລຸ່ມເຂົາເອົາກະຟຸຍແລ້ວເອົາໄມ້ເປີໃສ່ນະ ເຂົາຮ້ອງວ່າບັກ ເປັນພູມປັນຍາຂອງຊາວບ້ານເຮົາເອງເນາະ ສ້າງຂຶ້ນມາ. ສ່ວນຫຼາຍກະເຮືອນນ້ອງອອນເຮົາບໍ່ມີເນາະ ມີແຕ່ຂອງເຂົາເນາະ. ໂອ້ ນ້ອງ ອັນນີ້ເປັນຈັກເນາະ ຈັກເຮືອເຂົາເນາະ. ນີ້ທຸກຄົນ ພາທຸກຄົນເບິ່ງບັນຍາກາດນ້ຳເຊເນາະ ນ້ຳເຊໂລນເດີ ນ້ຳເຊໂລນເນາະ ຊື່ນ້ຳນີ້ນ້ຳເຊໂລນເນາະ ໄຫຼໃສ່ນ້ຳຂອງເມືອງປາກເຊເນາະ. ມັນເປັນສາຂາຂອງແມ່ນ້ຳຂອງເນາະ ນ້ຳເຊໂລນ ເຊໂລນ ເຊບັ້ງຮຽງ ເຊບັ້ງໄຟເນາະ. ທາງນັ້ນກະເປັນທ່າຫີນເນາະ ມັນເປັນມີຂີ້ຫີນເນາະ ອີ່ຫຍັງເນາະ ທາງນັ້ນ. ນີ້ກະມີຕຳນານເນາະ ເຂົາເລົ່າຂານກັນມາເນາະ ກໍຊິຊື່ບ້ານໂຊໂລນ້ອຍ ໂຊໂລໃຫຍ່. ທາງລຸ່ມຫັ້ນເປັນບ້ານໂຊໂລນ້ອຍເນາະ ບ້ານນ້ອງອອນນີ້ບ້ານໂຊໂລໃຫຍ່. ກໍຊິຊື່ບ້ານໂຊໂລນ້ອຍ ໂຊໂລໃຫຍ່ ມັນກະມີຕຳນານຂອງມັນເນາະ. ຕຳນານເຂົາເລົ່າວ່າ ແຕ່ກີ້ເນາະ ແຂ້ມັນປະໂລ ປະໂລລິບ ປະໂລນ້ອຍ ປະໂລລິບ ປະໂລ ມັນປະໂລຫຼາຍຢູ່ບ້ານນ້ອງອອນ ເຂົາກະເລີຍຮ້ອງບ້ານປະໂລ ບ້ານໂຊໂລໃຫຍ່ຫັ້ນນະ. ຕຳນານມັນມີມາປະມານນັ້ນແຫຼະເນາະທຸກຄົນ. ບັນຍາກາດຍາມແລງໆເນາະທຸກຄົນ. ແຕ່ກີ້ຫັ້ນຍາມແລງນ້ອງອອນເຄີຍລົງມາຖ່າຍຄລິບ ເຂົາເຈົ້າພາຍເຮືອຫາປາຫາປູ ດຽວນີ້ບໍ່ມີເນາະ. ຂະໜາດວ່າ 4 ໂມງຊິເຂົ້າ 5 ໂມງຍັງບໍ່ມີຄົນພາຍເຮືອຫາປາ. ແຕ່ກີ້ມີຜຽກມີມອງກາງເຕັມເບິດ ດຽວນີ້ບໍ່ມີເນາະ ເຂົາເຈົ້າກູ້ຂຶ້ນເບິດເນາະ ເພາະວ່ານ້ຳມັນເປັນກົດເນາະ ນ້ຳມັນເປັນກົດ ບໍ່ຮູ້ເລີຍສາເຫດໃດເຮັດໃຫ້ປາປູຕາຍເບິດເນາະ ກຸ້ງຫຍັງກະຕາຍ. ນ້ອງອອນກະບໍ່ຮູ້ຄືກັນເນາະ. ເຂົາປະກາດເນາະ ເມືອງຊະນະສົມບູນ ເຂົາບໍ່ໃຫ້ກິນປາເນາະ ເພາະວ່າມັນເຮັດໃຫ້ ຈະຄິດເບິ່ງນ້ຳເປັນບັ້ງເປັນຊາຍຂະໜາດນີ້ ກະຍັງວ່າປາຕາຍ ມັນເກີດຫຍັງຂຶ້ນກັບນ້ຳເນາະ. ແຕ່ວ່າຄືບາງເຮືອນເນາະ ກະຕ້ອງໄດ້ໂຕ່ງນ້ຳຝົນໄວ້ໃຊ້ເນາະ ບໍ່ມີນ້ຳໃຊ້ເນາະ ບໍ່ໂຕ່ງນ້ຳຝົນ ເຮົາກະໄປຊື້ນ້ຳນຳເຮືອນເຂົາເນາະ ຜູ້ເຂົາເຈາະນ້ຳ ເຈາະນ້ຳບາລອກບາດານ ຜຸຍໜຶ່ງ 5000 ກີບເນາະ ສອງຜຸຍກະ 10000 ມື້ໜຶ່ງເຮົາໃຊ້ເບິດຢູ່ມື້ລະຜຸຍ ສ່ຳຫັ້ນ ມື້ໜຶ່ງ 5000 ເດືອນໜຶ່ງກະ 25000 ກີບເນາະ ຄ່ານ້ຳ 25000 30000 ເນາະ ສ່ຳຫັ້ນແຫຼະ ຄ່ານ້ຳ ຄ່າໄຟອີກຕ່າງຫາກ ມັນກະເຮັດໃຫ້ເຮົາເພີ່ມລາຍເສຍຂຶ້ນອີກ ຈາກທີ່ຫາເງິນບໍ່ໄດ້ ແລ້ວກະຍັງມາຕື່ມ ເຮັດໃຫ້ມີ ໂອ້ຍ ຕາຍ ຜົນກະທົບ ແລ້ວຈາກຄົນທີ່ເຄີຍຫາປູຫາປາ ແລ້ວກະບໍ່ມີເນາະ ບໍ່ຮູ້ວ່າຢູ່ຍາກເນາະທຸກຄົນ. ແຄ່ແຕ່ມີກົບມີຂຽດພໍໄດ້ເຍືອງກິນ ແຕ່ຊິກິນແຕ່ກົບແຕ່ຂຽດໄດ້ ມັນກະຢູ່ບໍ່ໄດ້ເນາະທຸກຄົນເນາະ. ຕາຍແລ້ວ ເມື່ອຍເດ້ ນ້ອງອອນເວົ້າມາແລ້ວກະເມື່ອຍເນາະ ເລີ່ມທໍ້ໃຈໃນການຢູ່ບ້ານຢູ່ເມືອງນີ້ເນາະທຸກຄົນ ເມື່ອຍເນາະ. ເນາະ ກະຝາກທຸກຄົນມາໃຫ້ກຳລັງໃຈນ້ອງອອນຊາວລາວໃຕ້ເດີທຸກຄົນ. ແບບວ່າບ້ານນ້ອງອອນໂຄດວິກິດເລີຍ ນ້ອງອອນເວົ້າຄວາມຊື່ ທີ່ນ້ອງອອນຍິ້ມແຍ່ຄືຕິງຕອງ ນ້ອງອອນບໍ່ຮູ້ຊິເຮັດຈັ່ງໃດເນາະ ຄືນ້ອງອອນເວົ້າຄວາມຊື່ ລາຍໆກະບໍ່ພໍ ຊິດວງຫຼາຍໆເນາະ ແບບວ່າມາຕື່ມ ແບບມາເປັນແນວນີ້ ຂອງກິນກະຫາຍາກ ຈັກຊິເຮັດອີ່ຫຍັງກິນອີກເນາະທຸກຄົນ. ກະຝາກທຸກຄົນເຂົ້າໃຫ້ກຳລັງໃຈເນາະ ບ້ານນ້ອງອອນແບບວ່າງຽບສະຫງົບເລີຍເນາະ. ສ່ວນຫຼາຍເຂົາເຈົ້າ ສະຖານະການແບບນີ້ເນາະ ຄົນຢູ່ບ້ານ ຄືນ້ອງອອນຖ່າຍຄລິບອັນນັ້ນເນາະ ທຸກຄົນເບິ່ງຢູ່ບໍ່ ຄລິບໂຕວ່າລ້ຽງຫໍບ້ານຫັ້ນ ຕົ້ນກຳເນີດຂອງບຸນບັ້ງໄຟເນາະ. ປົກກະຕິແລ້ວຄົນຈະຄິດເບິ່ງ ບ້ານນ້ອງອອນມີ 250 ຫຼັງຄາເຮືອນ ມີຄົນໄດ້ບໍ່ 50 ປາຍ 60 ຄົນຢູ່ບ້ານເນາະ. ໃກ້ນັ້ນເຂົາເຈົ້າໄປໄທວືດ ເພາະວ່າເສດຖະກິດແນວນີ້ຈັກຊິຢູ່ໄດ້ຈັ່ງໃດເນາະ ມັນເຮັດໃຫ້ຄົນແຫ່ໄປທຳງານຢູ່ຝັ່ງໄທຫຼາຍຂຶ້ນ. ປົກກະຕິເນາະ ຍັງມີແບບວ່າ ຄົນສ່ຳໜຶ່ງຍັງຢູ່ເຮັດໄຮ່ໄຖນາແດ່ເນາະ ມັນກໍມີແຫຼະປະມານ 100 ປາຍ 200 ຄົນຢູ່ບ້ານ. ດຽວນີ້ຈົນບໍ່ຮອດໂຕ 100 ຄົນ ເຂົາເຈົ້າໜີໄປໄທເບິດເນາະທຸກຄົນເນາະ ເພາະວ່າບໍ່ຮູ້ຈັກຊິເຮັດອີ່ຫຍັງເນາະ ນ້ຳມັນກໍແພງ ຄ່ານ້ຳຄ່າໄຟກໍຂຶ້ນເບິດເນາະ ຄ່າກິນຄ່າຢາກກໍຂຶ້ນເບິດ ບາດທຸກສິ່ງທຸກຢ່າງແພງໄປເບິດ ແບບວ່າບ້ານນີ້ກໍຊິກາຍເປັນບ້ານຮ້າງອີ່ຫຼີ. ຕໍ່ໄປຄົນເຖົ້າເດັກນ້ອຍຫຍັງກໍຊິຍ້າຍໄປຢູ່ຝັ່ງໄທເບິດ ຟັງວ່ານ້ອງອອນວ່າ ອະນາຄົດຂ້າງໜ້າອາດຊິໄດ້ຍ້າຍແຫ່ກັນໄປຢູ່ບ້ານນ້ອງອອນ ອາດຊິກາຍເປັນບ້ານຮ້າງແຫຼະເນາະທຸກຄົນເນາະ ເພາະວ່າມັນເປັນແນວນີ້. ປົກກະຕິແລ້ວບ້ານເຮົາກໍອາໄສຫາປາ ບາງຄົນໄດ້ຫຼາຍແດ່ກໍຂາຍປາຂາຍປູເປັນອາຊີບ ມັນກໍພໍຢູ່ໄດ້ ແຕ່ວ່າມັນມາຮອດຈຸດນີ້ທີ່ບໍ່ມີຜູ້ໃດລົງມາ ຄືບໍ່ ປົກກະຕິແລ້ວນ້ອງອອນເຄີຍຖ່າຍຄລິບລົງມາໃສ່ເບັດໃສ່ມອງເນາະ ດຽວນີ້ນີ້ແມ້ແຕ່ວ່າຊິເອົາມືຈຸ່ມລົງນ້ຳຍັງບໍ່ກ້າເນາະທຸກຄົນ. ຄິດເບິ່ງ ເຮົາຊິເຮັດແນວໃດບາດນີ້ ເສດຖະກິດແນວນີ້ເນາະ ບ້ານນ້ອງອອນສ່ວນຫຼາຍເຂົາເຈົ້າກໍຕັດສິນໃຈໄປທຳງານຢູ່ຝັ່ງໄທເບິດເນາະ ແຫ່ກັນໄປທຳງານຢູ່ຝັ່ງໄທ ໄປແທ້ໄປວ່າຈົນກາຍເປັນບ້ານຮ້າງເບິດແລ້ວເນາະ ດຽວນີ້ເນາະ. ນ້ອງອອນກະຊິໄດ້ຈົບຄລິບໄວ້ພຽງເທົ່ານີ້ ຝາກທຸກຄົນກົດຕິດຕາມຊ່ອງນ້ອງອອນສາວລາວໃຕ້ເດີທຸກຄົນ ເພື່ອໃຫ້ກຳລັງໃຈນ້ອງອອນຖ່າຍຄລິບຕໍ່ໄປເນາະ. ປົກກະຕິແລ້ວນ້ອງອອນຕ້ອງເຮັດຄລິບພາຍເຮືອເນາະ ເຂົາເຈົ້າບໍ່ໃຫ້ໂຕພາຍເຮືອ ບໍ່ໃຫ້ໃກ້ນ້ຳເນາະ. ສຳລັບຄລິບນີ້ນ້ອງອອນກໍຊິຂໍຈົບພຽງເທົ່ານີ້ ໄປພໍ້ກັນຄລິບໜ້າເດີທຸກຄົນ. ຝາກທຸກຄົນກົດຕິດຕາມຊ່ອງນ້ອງອອນສາວລາວໃຕ້ ແລ້ວກໍເຂົ້າມາໃຫ້ກຳລັງໃຈຄົນບ້ານນອກບ້ານນາແດ່ເດີທຸກຄົນ. ບາຍບາຍ.